ພໍ່ໜິງເດີນທາງມາຮອດບ້ານອັນບຶງເຊແລ້ວ ມາຮອດວັດບ້ານບຶງເຊ. ວັດກໍບໍ່ໄດ້ໃຫຍ່ ວັດແຄມເຊ. ໄກເຕີບ ມາແຕ່ບ້ານເຮົາ ທາງບໍ່ດີ ກໍລຸກຄຸກຄິກມາພໍດີ 2 ຊົ່ວໂມງຈັ່ງຮອດ. ວັດບ້ານບຶງເຊ ວັນນີ້ໃຫ້ຊົມໃຫ້ເບິ່ງ ອຸໂບສົດວັດ. ຄູບາເພິ່ນເຂົ້າ ກຳລັງອອກຕະກຳ. ບ້ານນ້ຳພຸ ບ້ານນ້ຳພຸ. ໂອ້ ບ້ານນ້ຳພຸທາງນີ້ກໍມີເນາະ. ຂ້ອຍຢ້ານວ່າມີແຕ່ບ້ານນ້ຳພຸ. ຝັ່ງນີ້ນະເມືອງໄຊບູລີເນາະ ເມືອງໄຊບູລີຝັ່ງນີ້. ຄູບາອາຈານເພິ່ນ ໂອ້ ເພິ່ນແລ້ວລະຕິນີ້ນະ ບັດນີ້ເພິ່ນອາຍາລາມາ. ນະມັດສະການອາຍາ. ຄົນບ້ານເຮົາເນາະ ບ້ານບຶງເຊ ບ້ານບຶງເຊ ເມືອງໄຊບູລີ. ຂະນ້ອຍຫາກໍຮອດນີ້ແຫຼະ ອາຍາ ມາໄກແທ້ຕິ. ແລ້ວລະບໍ່ ອັນນີ້ນະ? ເຂົ້າບ້ານບັກນາວ ເລາະເຊມາໄກ. ຄູບາອາຈານເພິ່ນກຳລັງ ໄປ ຂຶ້ນລົດຜູ້ໃດເອົາ. ຄັນໄດ້ວ່າງ ມົນພາຂຶ້ນນະ ຄັນໄດ້ວ່າງ. ດຽວຈັດການ ບໍ່ທັນມາເດ້. ບໍ່ກ່ຽວເນາະ. ມື້ອອກກຳ ຄູບາເພິ່ນອອກກຳຢູ່ ເພິ່ນເຂົ້າມາ ພະອາຈານເພິ່ນມາເຂົ້າກຳຢູ່ບ້ານບຶງເຊນີ້ເດ້ ມື້ສຸດທ້າຍ ອັນນີ້ມາຮັບເພິ່ນ. ໂອ້ ເວົ້າບໍ່ໄດ້ ເບິດເລີຍ. ທາງຜ່ານບ້ານບຶງ ບ້ານບຶງເຊ. ພະອາຈານນະຢູ່ວັດນີ້ບໍ່? ຢູ່ບ້ານນີ້ບໍ່? ບໍ່ ຢູ່ໜອງພູ ວັດພະອາຈານນິກອນ. ໂອ້ ຮູ້ຈັກພະອາຈານນິກອນຢູ່ບໍ່? ຮູ້ ໄດ້ຍິນແຕ່ຊື່. ໄດ້ຍິນແຕ່ຊື່ບໍ່? ໄດ້ຍິນແຕ່ຊື່. ເຄີຍໄດ້ເຂົ້າໄປວັດເພິ່ນຢູ່ບໍ່? ບໍ່. ອາເຕ້ກໍຢູ່ວັດເພິ່ນນະ ເປັນລູກວັດ. ໂອ້ ອາຍາຢູ່ໃນຫັ້ນເນາະ. ຢູ່ໃນຫັ້ນ. ເຄີຍເຫັນຢູ່ ເຫັນແຕ່ໃນຄລິບໃນນີ້. ໃນຄລິບແມ່ຕາບໍ່? ຄລິບແມ່ຕາ ແມ່ນອາກອຍເອົາລົງ. ຈະມາແຕ່ເຂດໃດເກາະ? ມາແຕ່ບ້ານດົງທາ ດົງເທິງນະ ຂະນ້ອຍ ມາຮັບຍາທ່ານມະຫາມຸກເພິ່ນນີ້ແຫຼະ ກັບນີ້ແຫຼະ ພະຍາລີ. ຮູ້ຈັກກໍກັບແມ່ຕາຢູ່ບໍ່? ບໍ່ຮູ້ ຮູ້ແຕ່ໃນ ນີ້ ແຕ່ໃນຢູທູບບໍ່? ໃນຢູທູບ ເປັນ FC ເພິ່ນນີ້ແຫຼະ. ໂອ້ ເປັນ FC ເພິ່ນ. ເປັນ FC ຄືຕິດຕາມອາກອຍແຕ່ເຫິງແລ້ວ. ຕົນຍາດໂຍມເພິ່ນມາໃສ່ບາດເຮັດບຸນ ມື້ຄູບາອາຈານເພິ່ນອອກແຕ່ກຳ ບ້ານບຶງເຊ. ຫາກະເຄີຍເຫັນ ຫາກະເຄີຍໄດ້ຍິນ ບ້ານບຶງເຊ. ໄປທຳບຸນກໍໄດ້. ບໍ່ອາຈານ. ໃສ່ບາດແລ້ວ. ຂົ້າມາໃນ ພໍຍັງມີເວລາ ຈະໄດ້ຂຸດ ຈຸໃຫ້ເນັ້ນ ຂຸດຂຸມຄາແຂນນີ້ແຫຼະ ຂອງເຮົານັ້ນ. ຊາວບ້ານບຶງເຊ ບ້ານບຶງເຊໝົດບໍ່ນີ້ນະ? ໂອ້ ທັງໝົດເດ້ ຕົກສ່ຳໜຶ່ງ ຄົນຫຼາຍເດ້. ມື້ອື່ນມາອີກ ໄດ້ອີກ ກໍຕົກອີກສ່ຳໜຶ່ງ ຄົນບ້ານບຶງ ຕາຍຂີ້ເຮົາແຫຼະ. ມັນເຕັມແລ້ວຈຶ່ງຄ່ອຍຂຸດຂຸມໃໝ່ ບັດນີ້ມັນຂຸດສະໄປເລີຍເດ້. ພະສົງຄູບາອາຈານເຮົາຟ້າວແຮງ ລາງເທື່ອຢາກເດີນທາງກ່ອນກະຕາມສະດວກເຂົາໜ້ອຍເນາະ ບາດກະໄປຫຍິບເອົາເລີຍນະ. ສ່ວນຜູ້ໃດບໍ່ຟ້າວກໍນິມົນຢູ່ສັນເຂົ້າເດີ ເຂົາໜ້ອຍເດີ ອາຫານຫຼາຍ. ມື້ນີ້ຖືວ່າລວບຍອດເລີຍ ມື້ນີ້ອາຫານລົ້ນຫຼາມເລີຍ. ເຫຼືອຈາກຄູບາອາຈານຄົບສັນພິຈາລະນາແລ້ວກໍໄດ້ມອບຄືນໃຫ້ຍາດໂຍມແລ້ວນະ. ມື້ສຸດທ້າຍຂອງງານປະລິວາດ ກິນເຫຼືອແລ້ວບໍ່ເບິດແລ້ວ ຄູບາອາຈານເພິ່ນ ເພິ່ນອອກກຳ ບັນໄດ ເຮືອນຈິງ ຄຽງແບ່ງບຸນກັນ ພໍ່ອອກແມ່ອອກເພິ່ນມາເຮັດບຸນຕັກບາດ ໂອ້ ບຸນ ມີແຕ່ຄົນບໍ່ຂີ້ຖີ່ ມີແຕ່ຄົນໃຈດີມາລວມກັນເນາະ ບໍ່ອຶດແນວຢູ່ແນວກິນ ມີແຕ່ຄົນຂີ້ຖີ່ມານັ່ງນຳກັນຢູ່ນີ້ ໂອ້ຍ ໃຫຍ່ເລີຍ ຊິຢູ່ນຳກັນຈັ່ງໃດນີ້ ອັນນັ້ນ. ແບ່ງບຸນມາ ທຳງານ ທຳບຸນງານປະຕິບັດທຳອີກ 100,100 ບາດ ສາ ເຈົ້ານ້ອຍ ຈັກປີນີ້ນະ ເຈົ້ານ້ອຍນີ້ 5 ປີ. ຢູ່ບ້ານໃດນີ້ເຈົ້ານ້ອຍ? ທ່າປະຊຸມ. ທ່າປະຊຸມ ໂອ້ໂທ້ ມາໄກອີ່ຫຼີ. ລູກສິດຍາມະຫາມຸກບໍ່ນີ້ນະ ທ່າປະຊຸມນີ້ນະ. ຮະ? ເຈົ້ານ້ອຍມາແຕ່ບ້ານໃດເຈົ້ານ້ອຍ? ເອີ ທ່າປະຊຸມ ບໍ່ໄດ້ກໍດີ. ວ່າທ່າປະຊຸມພຸ້ນ ໄກອີ່ຫຼີເນາະ. ກໍຢູ່ປາກະສະເນາະນີ້ນະ ຄູບາອາຈານເພິ່ນຢູ່ປາກະສະໝົດນີ້ນະ ເຂົ້າມານີ້ນະ. ສະເພາະໃຜນີ້? ຮະ? ຜົມຂ້ອຍເດ້. ມີເຄື່ອງໃນນີ້ ມີບໍ່? ໂອ້ ຂໍ ແມ່ນຫຍັງ ເອົາມາເລີຍນະຈ໊ະ ເອົາໄວ້. ໂຈກຂະລຶກກໍມາບໍ່ ເຈົ້ານ້ອຍ? ໂຈກທ່າປະຊຸມ ຊິໄດ້ໂຈກຂະລຶກນະ ບໍ່ໄດ້ມາບໍ່? ໂອ້ ພໍ່ຍາທ່ານນ້ອຍສອງອົງນີ້ ຍາທ່ານເປັກນີ້ກໍຍາທ່ານບ້ານນັ້ນ ດົງນາງາມໄດ໋ນີ້ນະ. ຊິໄດ້ຢູ່ທາງໃດນີ້? ໂອ້ຍ ເຢັບ ນ້ຳປາກະສະແລ້ວ ເຂົ້າມາທາງນີ້ນະ. ໂອ້ ປາກະສະເນາະ ປາກະສະ ປາກະສະທາງນີ້ນະ. ໂຢ້ ບາດນີ້ນະ ບໍ່ແມ່ນຂຸມຜີບໍ່ອັນນີ້ນະ ອ່ອງມ່ອງນີ້ນະ ອຶບນີ້ນະ ແມ່ນຫຍັງນີ້? ແມ່ນບໍ່ຍະ? ແມ່ນຂຸມຜີໝົດບໍ່ນີ້ນະ? ແມ່ນບໍ່ນີ້ນະ? ບໍ່ແມ່ນບໍ່? ປາດ ອັນນີ້ເນາະ ແມ່ນຫຍັງນີ້? ສະຖານທີ່ພັກໃຈຍາທ່ານມາຫາເພິ່ນ ສາລາ ສາລາພັກໃຈ. ຖືຄືຮົກແທ້ນີ້ຍະ ຄືຮົກແທ້ນີ້. ໂອ້ ມີແຕ່ປາກະສະ ປາກະສະ. ມາລີ້ນີ້ ນີ້ບ້ານນີ້ນະ.